ກະຖືວ່າເຖິງເວລາແລ້ວເນາະ ທີ່ວ່າຈະເດີນໜ້າຕໍ່ໄປ ຈະໄປເຕີບໂຕເຕີບໃຫຍ່ກັບເສັ້ນທາງອາຊີບຂອງການເປັນນັກເຕະເນາະ. ສຳລັບທາງດ້ານພຸດທະວົງ ສັງວິໄລນະ ລ່າສຸດໄດ້ຍ້າຍໄປຮ່ວມກັບສະໂມສອນບີຈີປະທຸມຢູໄນເຕັດນະ ເຊິ່ງເປັນສະໂມສອນທີ່ມີຊື່ສຽງໃນໄທລີກນະ. ກາຍເປັນເລື່ອງລາວດີໆ ແລະ ຂ່າວດີທີ່ສຸດສຳລັບວົງການບານເຕະລາວເຮົາເນາະ ເມື່ອທາງດ້ານພຸດທະວົງ ສັງວິໄລ ນັກເຕະທີ່ວ່າກຳລັງເປັນທີ່ຈັບຕາຂອງທີມຊາດລາວເນາະ ຫຼັງຈາກທີ່ວ່າລ່າສຸດກໍໄດ້ເປີດຕົວກັບສະໂມສອນບີຈີປະທຸມຢູໄນເຕັດ ເຊິ່ງກໍເປັນສະໂມສອນທີ່ວ່າມີຊື່ສຽງໃນການແຂ່ງຂັນບານເຕະລີກສູງສຸດຂອງປະເທດໄທນະ. ເຊິ່ງເພິ່ນກໍມີການປະກາດຢ່າງເປັນທາງການຜ່ານເຟສບຸກບີຈີປະທຸມ ໃນວັນທີ 18 ມິຖຸນາ 2025 ທີ່ຜ່ານມາ. ເຊິ່ງໃນນັ້ນເພິ່ນກໍມີການລະບຸວ່າເປັນສັນຍາຢືມໂຕໜຶ່ງລະດູການເນາະ ກໍຄືຈະຍ້າຍຈາກເອສລາ ໄປຢູ່ກັບທາງດ້ານບີຈີປະທຸມຢູໄນເຕັດ ຈະລົງແຂ່ງຂັນໃນລະດູການ 2025-2026 ຕໍ່ໄປນະ. ເຊິ່ງວ່າພຸດທະວົງນະ ກໍກາຍເປັນນັກເຕະຕຳແໜ່ງແບັກຊາຍ ຫຼືວ່າຕົວເຕີມເກມເນາະ ເປັນນັກເຕະທີ່ດີທີ່ສຸດໃນຕຳແໜ່ງນີ້ເນາະ ໃນປັດຈຸບັນເນາະ ເພາະວ່າລ່າສຸດເພິ່ນກໍໄດ້ມີການພິສູດໃຫ້ເຫັນແລ້ວວ່າ ນັກເຕະທີ່ດີທີ່ສຸດເນາະ ໃນຕຳແໜ່ງນີ້ນະ ກໍຄືພາທີມຊາດລາວຊຸດໃຫຍ່ເປີດບ້ານເອົາຊະນະທາງດ້ານທີມຊາດເນປານໄປ 2-1 ໃນການແຂ່ງຂັນບານເຕະຊິງແຊມອາຊີ ຫຼືວ່າລາຍການເອຊຽນຄັບ 2027 ຮອບຄັດເລືອກນັດທີ 2 ຂອງກຸ່ມ F ທີ່ຜ່ານມາ. ເຊິ່ງວ່ານັດດັ່ງກ່າວ ທາງດ້ານພຸດທະວົງກໍສາມາດສ້າງຜົນງານຢ່າງໂດດເດັ່ນ ແອັດຊິດໄປສອງຄັ້ງ ກໍຄືໂດຍການເປີດຈາກລູກເຕະມຸມງາມໆໃຫ້ກັບທາງດ້ານດາມົດ ທອງຄຳສະບັດ ຍິງເຂົ້າໄປໃນປະຕູທຳອິດນະ. ສ່ວນວ່າປະຕູທີສອງກໍສົ່ງສຸດສວຍໃຫ້ກັບທາງດ້ານປີເຕີ ພັນທະວົງ ຍິງປະຕູທີສອງໃຫ້ກັບທີມຊາດລາວ ເອົາຊະນະທາງດ້ານທີມຊາດເນປານໄປ 2-1 ນະ. ສຳລັບເສັ້ນທາງການເປັນນັກເຕະຂອງທາງດ້ານພຸດທະວົງ ສັງວິໄລນະ ກະເປັນນັກເຕະທີ່ວ່າຫຸ່ນດີເນາະ ສ່ວນສູງແມ່ນ 170 ຊັງຕີແມັດ ນ້ຳໜັກ 70 ກິໂລກຣາມ. ປັດຈຸບັນກໍອາຍຸ 20 ປີເນາະ ເກີດຢູ່ທີ່ບ້ານຫົວແຊ ເມືອງບາຈຽງ ແຂວງຈຳປາສັກ ກໍເປັນນັກເຕະບ້ານດຽວກັນກັບທາງດ້ານປີເຕີ ພັນທະວົງເນາະ. ສ່ວນວ່າເສັ້ນທາງການເປັນນັກເຕະກໍເລີ່ມຕົ້ນໂດຍການເປັນນັກເຕະເຍົາວະຊົນຂອງທາງດ້ານເອສລາ FC ນະ ໃນປີ 2015 ຕັ້ງແຕ່ອາຍຸ 11 ປີພຸ້ນນະ ຈົນກ້າວຂຶ້ນເປັນນັກເຕະກຳລັງຫຼັກຂອງສະໂມສອນເອສລາ ແລະ ກໍຕິດທີມຊາດມາໂດຍຕະຫຼອດ. ເຊິ່ງວ່າລະດູການລ່າສຸດນະ ກໍພາທາງດ້ານເອສລາປົດລັອກເນາະ ຄວ້າແຊ້ມເປັບຊີລາວລີກ 1 ເປັນສະໄໝທຳອິດນະ ໃນຄັ້ງປະຫວັດສາດນະ ກໍຖືວ່າສ້າງຜົນງານຢ່າງໂດດເດັ່ນນະ ແລະ ກໍຍັງພາທາງດ້ານເອສລາຄວ້າແຊ້ມການແຂ່ງຂັນບານເຕະຊິງຂັນພະນະທານນາຍົກລັດຖະມົນຕີແຫ່ງ ສປປ ລາວ ຄັ້ງທຳອິດນະ ກໍຖືວ່າຍາດໄດ້ສອງແຊ້ມໃນປີດຽວນະ ຖືວ່າຟອມຮ້ອນແຮງເສຍເຫຼືອເກີນເນາະ ທາງດ້ານພຸດທະວົງ ສັງວິໄລ. ສ່ວນຜົນງານໃນທີມຊາດກໍຕິດທີມຊາດຕັ້ງແຕ່ອາຍຸ 14 16 19 23 ກໍທີມຊາດລາວຊຸດໃຫຍ່ນະ. ກໍແນ່ນອນວ່າປັດຈຸບັນພຸດທະວົງເປັນຕົວເລືອກທີ່ດີທີ່ສຸດນະ ເປັນນັກເຕະທີ່ໜ້າຈັບຕາຂອງທີມຊາດລາວຊຸດ 22 ປີ 23 ປີເນາະ ທີ່ວ່າກຽມຈະເຂົ້າຮ່ວມງານມະຫະກຳຊີເກມຄັ້ງທີ 33 ຢູ່ທີ່ປະເທດໄທເປັນເຈົ້າພາບໃນເດືອນທັນວາ 2025 ນີ້ນະ ກໍຖືວ່າເປັນຕົວເລືອກສຳຄັນກັນເລີຍລະ ແລະ ກໍຈະເປັນປະສົບການຄັ້ງໃຫຍ່ເນາະ ໄດ້ໄປຫຼິ້ນໃນໄທລີກເປັນຄັ້ງທຳອິດຂອງທາງດ້ານພຸດທະວົງ ສັງວິໄລ. ກໍເປັນນັກເຕະລາວຄົນທີຫ້າ ທີຫົກ ທີເຈັດ ປະມານນີ້ເນາະ ທີ່ວ່າເຄີຍໄປຫຼິ້ນໃນໄທລີກນະ ກໍນັບຕັ້ງແຕ່ລຸ້ນລຳເນົາພຸ້ນນະເນາະ ລຳເນົາມາ ແລ້ວກໍມີທາງດ້ານສຸກອຳພອນ ແລ້ວກໍຫຼາຍໆຄົນທີ່ຜ່ານມາ. ແນ່ນອນໃນອະນາຄົດມັນຍັງຍາວໄກເນາະ ເພາະວ່າພຸດທະວົງອາຍຸພຽງ 20 ປີເນາະ ຍັງຫຼິ້ນທີມຊາດ ຫຼິ້ນບານເຕະໄດ້ອີກຫຼາຍປີ ກໍຖ້າຕິດຕາມຜົນງານກັນແລ້ວກັນເນາະ. ນີ້ເປັນຂ່າວດີຂອງຊາວລາວທັງປະເທດ ແລະ ຊາວລາວທັງປະເທດທີ່ວ່າຖ້າຕິດຕາມຜົນງານຂອງນ້ອງເນາະ ກ່ອນທີ່ວ່າຈະກັບມາຮັບໃຊ້ທີມຊາດລາວອີກຄັ້ງໜຶ່ງເນາະ.